ກາບສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະທຸກຄົນ. ຕອນນີ້ເຮົາມາເບິ່ງຊ່າງບາກເຮືອນປ້າໃບທຸກຄົນເນາະ ກະຄືຊ່າງພຸ້ນແຫຼະທຸກຄົນ ມາໄກເນາະ ຊ່າງນີ້ເນາະ ຈາກບ້ານໂພນທອງພຸ້ນແຫຼະທຸກຄົນເນາະ. ເອົາ ສະບາຍດີຊ່າງ. ສະບາຍດີ. ສະບາຍດີ. ເປັນໃດ ໄດ້ຈັກຕົ້ນແລ້ວດຽວນີ້ຫະ? ສີ່ຕົ້ນ. ສີ່ຕົ້ນ. ໄມ້ນີ້ຊື່ອີ່ຫຼີ ໄມ້ນີ້ເນາະ. ແມ່ນ. ໄມ້ມາຈາກບ້ານໃດນີ້ຫະ? ມາຈາກບ້ານໂພນທອງພຸ້ນແຫຼະ. ໂອ້ ໂພນທອງເນາະທຸກຄົນເນາະ ເພິ່ນຍອມຮັບເລີຍເນາະ ວ່າມາຈາກບ້ານໂພນທອງ. ເພາະວ່າເພິ່ນຊ່າງຫັ້ນຢາກຕິວ່າໄມ້ຄົດທຸກຄົນເນາະ ໄມ້ທີ່ເຂົາເຈົ້າເອົາມານີ້ ບັດບ່າວສັນຍາຖາມ ເຂົາເຈົ້າວ່າມາຈາກບ້ານໂພນທອງເນາະທຸກຄົນ. ຄືມີແຕ່ໄມ້ເນື້ອແຂງເນາະ ໄມ້ນີ້ມີແຕ່ໄມ້ແດງທຸກຄົນ. ມື້ນີ້ກໍເປັນມື້ງາມຍາມດີກໍວ່າແມ່ນເນາະ. ຍັງອີກຫ້າຕົ້ນຈັ່ງຊິແລ້ວ. ຊິແລ້ວຢູ່ບໍ່ມື້ນີ້ກະວ່າ? ແລ້ວ. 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 ໂອ້ ບ່າຍແລ້ວ ບ່າຍໆ ບ່າຍໆແລ້ວເນາະ ເພິ່ນວ່າເນາະ. ຊື້ນ້ຳມັນມາຈັກລິດ? ນ້ຳມັນໃສ່ຈັກນີ້? ຊື້ມາລິດໜຶ່ງ. ໂອ້ ຊື້ມາລິດໜຶ່ງເນາະ. ຢ້ານບໍ່ພໍດອກ ເຂົາບໍ່ຊື້ໃໝ່. ໝົດແລ້ວ. ໝົດແລ້ວ. ໂອ້ ກິນແຮງ ບໍ່ໄດ້ປັບຈັກ. ເບິ່ງຕັດສາມສີ່ຕົ້ນ ໝົດລິດໜຶ່ງ. ໂອ້ ບໍ່ວ່າ ໝົດຖັງໜຶ່ງກະ ຄັນວ່າອັນຜ່າໄມ້ນີ້ຊິບໍ່ໃສ່ອັນກະພຸ້ຍໃຫຍ່ພຸ້ນບໍ່ ຄັນວ່ານັ້ນນະເນາະທຸກຄົນ. ບາກຊື່ໆນີ້ສີ່ຕົ້ນນີ້ລິດໜຶ່ງ ໂອ້ ຄິດຢ້ານຄືກັນນະທຸກຄົນ. ຍັງຖັງໜຶ່ງ. ຊິໄດ້ຢູ່ດອກສອງຕົ້ນ. ບາດເຮົາປຸກຈັກໜ້ອຍເນາະທຸກຄົນ ເຮົາກໍຈະໄດ້ຮື້ຕົ້ນໄມ້ຢູ່ໃນ ຄືວ່າຫັ້ນແຫຼະ ໄດ້ຮື້ໝົດຕົ້ນໄມ້ເນາະ. ກໍຄືຄັນບໍ່ຮື້ມັນກໍຈະຍາກໃນການອັນຍໍເຮືອນເນາະທຸກຄົນເນາະ. ໄມ້ຍັງຫົກໂຕຕິ ບໍ່ພໍ ໄລ່ເບິ່ງຫາ. ຍັງຫົກໂຕ. ໂອ້ ຍັງຫົກໂຕທຸກຄົນເນາະ. ຄືທາງບ້ານເພິ່ນກໍເອົາມາໝົດແຫຼະເນາະ. ໂອ້ ມາງາມໆເນາະທຸກຄົນ. ຢູ່ບ້ານເຈົ້າເຂົາຂາຍຫຼາຍປານໃດ ບ້ານສ່ຳນີ້? ບໍ່ຮູ້ບໍ່? ຜົວອັນສາວແອນ ສາວເຮັດແລ້ວບໍ່? ຮະ? 1,000 ບໍ່? ຫຼື 700-800. ອໍ ອັນນີ້ອັນຄືວ່າເຮົາຊື້ອັນນີ້ຫັ້ນ 800. ເອີ ແມ່ນແລ້ວ ຕົວນັ້ນ 800. ອັນນີ້ກໍ 800 ຄືວ່າປະມານນີ້ແຫຼະເນາະທຸກຄົນເນາະ. ໄມ້ຈິກບໍ່? ຮະ? ແມ່ນບໍ່ ໄມ້ຈິກ? ໄມ້ຈິກ. ຄືໄມ້ອັນນີ້ຫັ້ນຍັງຢູ່ຫົກໂຕທຸກຄົນ ທີ່ຍັງບໍ່ຄົບເທື່ອເນາະ. ຄືເຮົາຊື້ມາກໍຍັງຫົກໂຕ ເພິ່ນວ່າ ເຮົາກໍຈະໄດ້ໄປຊື້ໃໝ່ອີກທຸກຄົນ ມັນບໍ່ພໍເນາະ. ແປ້ນປູນີ້ໜ້າຈະພໍທຸກຄົນ ແປ້ນປູນີ້ພໍ ແຕ່ວ່າໄມ້ນີ້ບໍ່ພໍເທື່ອເນາະ. ຄັນຜູ້ໃດຢາກມາເພີ່ມເຕີມກໍມາໄດ້ທຸກຄົນເນາະ. ນ້ຳຈິດນ້ຳໃຈເລັກໆນ້ອຍໆເນາະ ຄັນວ່າຢາກທຳບຸນທຳທານເນາະ ກໍຕິດຕໍ່ຫາບ່າວສັນຍາ ແລະກໍບ່າວຫຼ້າໄດ້ເນາະທຸກຄົນເນາະ. ອັນນີ້ບ້ານກໍຈະເປັນບ້ານຈິກທຸກຄົນ. ຕອນທີ່ບ່າວສັນຍາມາມື້ນັ້ນເນາະ ເຂົາເຈົ້າອັນມາສົ່ງ ມີແຕ່ໄມ້ອັນນີ້ທຸກຄົນ ໄມ້ກັບແປ້ນເນາະ. ອັນນີ້ໜ້າຈະເປັນມາສົ່ງນຳຫຼັງຫວ່າງໃດນີ້ເນາະ. ເສຍດາຍແຕ່ເປັນເສົາກົມເນາະທຸກຄົນ ຄັນເປັນເສົາສີ່ຫຼ່ຽມຈັ່ງຊີ້ນີ້ຈະງາມເນາະ ເພາະວ່າມັນເໝາະສົມກັບອັນບານປະຕູ ແລະ ວົງກົບ. ໄມ້ 48 ນີ້ໜ້າຈະພໍທຸກຄົນ ເຖິງອັນເຮັດອັນນັ້ນເນາະ ຕົງກໍວ່າແມ່ນເນາະ ເຮົາຕ້ອງໄດ້ນູນ ເພາະວ່າມັນໜ້ອຍໂພດ ເຮົາຕ້ອງໄດ້ນູນຖີ່ໆເອົາ. ເສົານີ້ຢາກຄົດແດ່ຈັກໜ້ອຍເນາະ ເພາະວ່າອັນມັນບໍ່ເໝາະສົມກັບບ້ານເລີຍເນາະ. ບໍ່ສົມ ບໍ່ເໝາະສົມກັບບ້ານເນາະ. ແຕ່ວ່າບັນແອ້ມນີ້ມັນສົມຢູ່ດອກ ແອ້ມ ແອ້ມເຮົາແຕ່ງເອົາ ແອ້ມແຕ່ງເອົາ ງາມຄືເກົ່າ ບໍ່ເຫັນດອກເສົາ. ງາມຄືເກົ່າບໍ່? ງາມຄືເກົ່າ. ເພາະວ່າອັນນັ້ນກໍຍັງບໍ່ທັນໄດ້ສັ່ງມາເນາະ ອັນເຂົາເຈົ້າເອີ້ນວ່າປັດລົມຫັ້ນ ໄມ້ຫຍັງເກາະເຂົາເຈົ້າເວົ້າ? ປັດຊາຍ ປັດຊາຍ ປັດລົມປັດຊາຍຫັ້ນຮູ້ແລ້ວ ແຕ່ວ່າອັນຊິສັ່ງເອົາຫັ້ນຄືໄມ້ຫຍັງເຂົາເອີ້ນ? ສານພຸງ ໄມ້ເສລາ ໄມ້ຕາເສລາ. ແມ່ນ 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 ໄມ້ເສລາບໍ່? ເອີ ສຳເລັດ ແປ້ນສຳເລັດ ແປ້ນໜຶ່ງ 200,000 ກວ່າເນາະ. ອັນນັ້ນໃດ ກໍບໍ່ເປັນຫຍັງເນາະທຸກຄົນເນາະ ແສນກວ່າ. ກໍຄືອັນປັດໄຈທັງແມ່ຮັກເນາະ ຫຼືວ່າອີ່ແມ່ຂອງບ່າວຫຼ້າເນາະທຸກຄົນ ຄືເອື້ອຍນ້ອຍຈາກ USA ເນາະ ທີ່ສັ່ງໄມ້ມາໃຫ້ອັນປ້າໃບ. ຂໍໂທດຂໍອະໄພທຸກຄົນ ເພາະວ່າເປັນຫວັດຫຼາຍມື້ແລ້ວ. ສັບກ່ອນ. ສະດວກສະບາຍໄປໜ້ອຍໜຶ່ງເນາະ ບາກດຽວນີ້ເນາະ. ກໍຄືແຕ່ກີ້ນີ້ຈະໃສ່ເຫຼັກເລື່ອຍເນາະ ເລື່ອຍເອົາເນາະ. ແມ່ນລະ. ແຕ່ວ່າດຽວນີ້ນີ້ສະຕິນນຳເລີຍເນາະທຸກຄົນເນາະ. ເອົາ ສະໄໝໃໝ່. ອັນນີ້ຈະເປັນລຸ້ນເກົ່າຄືເກົ່າເນາະ ຂວານນີ້ເນາະ. ຍັງໃສ່ຂວານຢູ່ ບໍ່ມີອັນນັ້ນເຫຼັກສິວບໍ່? ບໍ່ມີ. ໂອ້ ທຸກຄົນ ບໍ່ໄດ້ຖືເຫຼັກສິວ ມັນບໍ່ມີນະ. ບໍ່ມີກໍວ່າບໍ່ມີໂລດເນາະ. ອັນນີ້ຍັງວ່າບໍ່ໄດ້ຖື ທາງຊ່າງເພິ່ນທຸກຄົນ. ຂວານນີ້ເອົາມາແຕ່ບ້ານບໍ່ ຫຼືມາເອົາໃນນີ້? ມາແຕ່ບ້ານ ຕຽມພ້ອມແຕ່ບ້ານມາ. ຈັກບໍ່ມີ ບໍ່ມີແລ້ວບໍ່ໄດ້ຖື. ຍັງບໍ່ແລ້ວເທື່ອທຸກຄົນ ປະມານວ່າບ່າຍໂມງໜຶ່ງພຸ້ນລະຈັ່ງຊິແລ້ວເນາະ. ຍັງສີ່ຕົ້ນ ຍັງຫ້າຕົ້ນ ຍັງສີ່ ຄັນແລ້ວຕົວນີ້ຍັງສີ່ ແລ້ວຕົວນີ້ ປະມານບ່າຍໂມງ ບ່າຍໂມງກວ່າໆພຸ້ນລະເນາະ. ຫຼາຍວ່າ 2 ໂມງ. ໃຊ້ເຮົາມານີ້ເຮັດໄດ້ແລ້ວ ພໍ 2 ຊົ່ວໂມງ. ບໍ່ຮອດດອກ 1 ຊົ່ວໂມງປາຍ ຊົ່ວໂມງປາຍ ຊົ່ວໂມງປາຍເນາະ. ອັນຄືອັນເສົາແຕ່ລະຕົ້ນຫັ້ນຂຽນໃຫ້ເຂົາເຈົ້າແດ່ເດີ. ແມ່ນ ຂຽນແລ້ວ ຢ້ານເພິ່ນບໍ່ຈັກ ໂຕໃດກ້າງ ໂຕໃດຫົວ ຂຽນໄວ້ເນາະ. ເອີ ຂຽນໄວ້ໝົດ. ນີ້ ເອົາໄດ້ແລ້ວ ເຂົ້າໃຈເລີຍຕິ. ຄືວ່າເສົາວິທີສອງທາງຫຼັງບໍ່? ແມ່ນແຫຼະ ວິທີສອງເດ້ ມັນຢູ່ທາງຫຼັງ. ເສົາວິທີສອງ. ເອີ ວິທີສອງ ໄລ່ແຕ່ເໜືອລົງ. ໄລ່ແຕ່ເໜືອລົງມາເນາະ. ເສົາກ້າງເນາະ. ແມ່ນທຸກຄົນເນາະ ຢ້ານປະກອບຜິດ. ບັກໃໝ່ບໍ່ນີ້ຫະ? ບັກເພິ່ນກະສອງ ບັກກະສອງ ບັກໜຶ່ງ ເພື່ອຊິບັກແລ້ວເນາະທຸກຄົນ ກະຍາກເຕີບເນາະ ເວົ້າງ່າຍໆເນາະ. ຕົວນີ້ຈະບາກຜ່າລົງມາແຕ່ເທິງເລີຍເນາະ ຜ່າສຸດເລີຍ. ເອົາ ບາດນີ້ເລີ່ມຊິສຳເລັດແລ້ວຊ່າງເອີຍ. ແບ່ງຄົນລະເສົາເລີຍບໍ່ໄດ້ບໍ່ຊ່າງ? ເຮັດໃຜເຮັດມັນເລີຍ. ອັນຍັງວ່າໄດ້ຜູ້ລະເສົາກໍເປັນສາມແຫຼະເນາະທຸກຄົນເນາະ. ອັນຄືສອງເທື່ອກໍຫົກເສົາ ຄົນລະສາມເສົາກໍພໍແຫຼະຫະ. ເຮັດໄປເທື່ອລະເສົານະ ມັນງ່າຍ. ອັນນີ້ທາງຊ່າງເຮົານີ້ ຜູ້ເຮັດຕ່າງເຮັດເນາະ ຜູ້ນັ່ງຕ່າງນັ່ງເນາະ. ມັນກະອັນຢາກນັ່ງຜູ້ລະຫຼາຍກວ່າເນາະທຸກຄົນເນາະ. ຢາກໄດ້ເຊົາເມື່ອຍນະ. ໃຜເປັນຫົວໜ້າມານຳກັນນີ້? ຈັກແລ້ວ ຈັກໃຜ ບໍ່ມີ. ຫົວໜ້າ ໂພດ ໂພດ. ອໍ ນັ່ງຢູ່ພຸ້ນ. ເອີ ຫົວໜ້າລະ. ອໍ ຫົວໜ້າເນາະທຸກຄົນ. ມີແຕ່ຫົວຫຼັງ. ມັນນັ້ນກໍຖືກແຕ່ໜ່ວຍຕາ ມັນຈະມາແຂງແທ້ ໆ. ມັນຢາກແຂງເນາະ ໄມ້ແດງເນາະ. ແມ່ນ. ໂອ້ ນີ້ມັນບໍ່ທັນໄດ້ແຫ້ງປານໃດ ມັນຍັງປຽກຢູ່. ຖ້າແມ່ນເທິງໆ ໂອ້ຍ ເດືອນໜ້າຈັ່ງມາເຮັດ ພໍໃຫຍ່ນະ. ອອກບໍ່ນີ້? ເອີ ຫຍາບ ລິເລີຍໂລດລະ. ສັບເອົາພຸ້ນເລີຍ. ເອີ ສັບໄປອັນນັ້ນເລີຍ ສັບເຂົ້າເລີຍ. ເອີ ສັບລົງເລີຍ. ໂອ້ ແຕ່ກີ້ເນາະ ອັນຕອນຖາກໄມ້ແຕ່ກີ້ເນາະ ເພິ່ນຊິແລ້ວແມ່ນບໍ່? ແມ່ນ. ເຈົ້າກໍໄດ້ຖາກຢູ່ບໍ່ໄມ້? ບໍ່ໄດ້ຖາກດອກ. ທັນບໍ່? ທັນຢູ່. ທັນຢູ່. ທັນບໍ່ເລື່ອຍ? ເລື່ອຍກໍທັນ ເລື່ອຍກໍທັນ ເລື່ອຍມາແຕ່ຊັອກແລ້ວເດ້. ເອີ. ອັນນີ້ທັນເລື່ອຍໄດ້ໄມ້? ທັນ. ທຸກຄົນເອີຍ ຕອນນັ້ນແຕ່ກີ້ເລື່ອຍໄມ້ເນາະ ມາບ້ານຄົນນີ້ ໂອ້ ເຂົາເຈົ້າຈະຢືນເລື່ອຍເນາະ ແຕ່ລະບ້ານ. ແຕ່ສະໄໝຄູ່ມື້ນີ້ມັນສະດວກສະບາຍໄປແລ້ວເນາະທຸກຄົນ. ແຕ່ກີ້ມັນໄດ້ກາມຫຼາຍເດ້ ເຂົາກໍສົກ. ໂດຍ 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 ໂດຍ. ໃສ່ນຳແມ່ຫ້ອງ. ຍັງ ຍັງ ຍັງ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍມາອັບເດດເຮືອນປ້າໃບໃຫ້ພີ່ໆນ້ອງໆ ຫຼືວ່າ FC ໄດ້ເບິ່ງເນາະ. ເພາະວ່າທາງເຮືອນປ້າໃບນີ້ກໍຍັງບໍ່ພໍເທື່ອເນາະທຸກຄົນ ອັນຄືຍັງຂາດຫຼາຍສິ່ງຫຼາຍຢ່າງເນາະ. ຄັນຜູ້ໃດຢາກມາປະກອບສ່ວນກໍປະກອບໄດ້ທຸກຄົນເນາະ. ຢ່າງໜ້ອຍກະຕະປູ ຫຼືວ່າສັງກະສີກະປະກອບສ່ວນໄດ້ເນາະທຸກຄົນ. ບ່າວສັນຍາພ້ອມເປັນສະພານບຸນໃຫ້ເນາະ ແລ້ວກໍອອກຊື່ສຽງລຽງນາມໃຫ້ເນາະ. ຄລິບນີ້ກະບໍ່ມີຫຍັງຫຼາຍທຸກຄົນ ເຮົາກະຊິໄດ້ຈົບຄລິບພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບໜ້າທຸກຄົນ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີທຸກຄົນ.